ງການພັດທະນາຊົນນະບົດຮອບດ້ານທີ່ ສປປ ລາວ ເປີດເສັ້ນທາງດ່ວນຈາກມອສໂກໄປຫາເມືອງແຊັງພີເຕີສເບີກ ສະຫະພັນຣັດເຊຍ. ສະບາຍດີທ່ານຜູ້ຊົມ, ເມື່ອວັນທີ 25 ພະຈິກ ປີ 2019 ທີ່ຜ່ານມາ ໄດ້ມີພິທີລົງນາມສັນຍາຈ້າງບໍລິສັດຮັບເໝົາກໍ່ສ້າງໂຄງການພັດທະນາຊົນລະກະເສດ ແລະ ຊົນນະບົດຮອບດ້ານທີ່ແຂວງສະຫວັນນະເຂດ ເປັນທຶນກູ້ຢືມຈາກກອງທຶນພັດທະນາເສດຖະກິດ ແລະ ການຮ່ວມມືຂອງທະນາຄານຂາເຂົ້າຂາອອກເກົາຫຼີໃຕ້ ທີ່ໂຮງແຮມຄຣາວພລາຊາ ລະຫວ່າງທ່ານ ບຸນຄຳ ສີດາວົງ ຫົວໜ້າກົມຊົນລະປະທານ ກະຊວງກະສິກຳ ແລະ ປ່າໄມ້ ແລະ ທ່ານ ລີ ຊອງຮວນ ຫົວໜ້າພາກພື້ນອາຊີ ລາວ ກຳປູເຈຍ ຕາງໜ້າໃຫ້ບໍລິສັດຮ່ວມເອວຊັງ ດົງບູ ເກົາຫຼີໃຕ້ ແລະ ທ່ານ ທອງພັນ ວົງມະນີ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ດັງ ກິວຍັງ ປະທານບໍລິສັດກໍ່ສ້າງເອວຊັງ ເກົາຫຼີໃຕ້ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການພັດທະນາຊົນນະກະເສດ ແລະ ຊົນນະບົດຮອບດ້ານ ເພື່ອປັບປຸງການດຳລົງຊີວິດ ແລະ ເສດຖະກິດສັງຄົມໃຫ້ດີຂຶ້ນ ເປັນຕົ້ນ ການສົ່ງເສີມການຜະລິດຕະພັນດ້ານກະສິກຳ ໂດຍຜ່ານການສະໜອງນ້ຳຊົນລະປະທານໃຫ້ໄດ້ສອງລະດູຕໍ່ປີ, ປັບປຸງລະບົບຊົນລະປະທານເພື່ອປ້ອງກັນໄພນ້ຳຖ້ວມ ແລະ ແຫ້ງແລ້ງ, ເພື່ອເພີ່ມລາຍຮັບ, ຫຼຸດຜ່ອນຄວາມທຸກຍາກ, ສະໜອງເຄື່ອງຈັກກະສິກຳດ້ວຍຮູບແບບການຖ່າຍໂອນຄວາມຮູ້ດ້ານເທັກໂນໂລຊີທີ່ທັນສະໄໝ, ຝຶກອົບຮົມວຽກງານສົ່ງເສີມກະສິກຳ ແລະ ວຽກງານການບໍລິຫານຈັດການຄຸ້ມຄອງຊົນລະປະທານ. ໂຄງການດັ່ງກ່າວຕັ້ງຢູ່ເມືອງສອງຄອນ ແລະ ເມືອງຈຳພອນ ແຂວງສະຫວັນນະເຂດ, ມີປະຊາຊົນໄດ້ຮັບຜົນປະໂຫຍດກວມເອົາ 13 ບ້ານ, 2,855 ຄອບຄົວ, ພົນລະເມືອງ 16,761 ຄົນ. ໂຄງການຈະໄດ້ຟື້ນຟູສ້ອມແປງຫົວງານຈັກສູບນ້ຳເມືອງສອງຄອນ ແລະ ຫົວງານຈັກສູບນ້ຳໂພນມ່ວງ ເມືອງຈຳພອນ ສອງແຫ່ງ, ຟື້ນຟູສ້ອມແປງກໍ່ສ້າງລະບົບຊົນລະປະທານ ແລະ ເສັ້ນທາງຂົນສົ່ງຜົນຜະລິດກະສິກຳ, ຮັບປະກັນການສະໜອງນ້ຳເນື້ອທີ່ 1,674 ເຮັກຕາ, ຄວາມຍາວ 38.8 ກິໂລແມັດ, ກໍ່ສ້າງລະບົບຊົນລະປະທານຄົບຊຸດ ເມືອງລະ 50 ເຮັກຕາ, ລວມ 100 ເຮັກຕາ, ກໍ່ສ້າງເສັ້ນທາງຊົນນະບົດຈາກໂພນທອງ ຫົວງານໂພນມ່ວງ ໄລຍະ 3.5 ກິໂລແມັດ ຢູ່ເມືອງຈຳພອນ, ກໍ່ສ້າງສູນພັດທະນາຊຸມຊົນ ແລະ ເຕັກນິກກະສິກຳສອງແຫ່ງ, ກໍ່ສ້າງໂຮງສີເຂົ້າທັນສະໄໝ ຢູ່ບ້ານແບ່ງຄຳໄຫຼ ເມືອງຈຳພອນ ໜຶ່ງແຫ່ງ ແລະ ສະໜອງກົນຈັກກະສິກຳເມືອງລະສອງຊຸດ, ກໍ່ສ້າງສາງເກັບມ້ຽນສອງແຫ່ງ, ໂດຍໄລຍະການຈັດຕັ້ງປະຕິບັດແມ່ນນັບແຕ່ມື້ລົງລາຍເຊັນເປັນຕົ້ນໄປ ແລະ ຈະໃຫ້ສຳເລັດໃນປີ 2022. ທ່ານຜູ້ຊົມ, ຈາກວຽງຈັນ ສປປ ລາວ ຈະພາທ່ານໄປຮູ້ຈັກກັບຂ່າວຈາກມອສໂກ ປະເທດສະຫະພັນຣັດເຊຍ. ໃນມື້ວັນທີ 28 ພະຈິກ ປີ 2019 ທີ່ຜ່ານມາ ໄດ້ຈັດພິທີເປີດນຳໃຊ້ທາງດ່ວນເສັ້ນໃໝ່ ຈາກເມືອງຫຼວງມອສໂກໄປຫາເມືອງແຊັງປີເຕີສເບີກ ທີ່ເປັນເມືອງໃຫຍ່ອັນດັບສອງຂອງຣັດເຊຍ, ຊຶ່ງກ່ອນໜ້ານີ້ເອີ້ນວ່າເມືອງເລນິນກຣາດ. ເສັ້ນທາງ M11 ເອີ້ນວ່າເນວາ ຊຶ່ງມີຄວາມຍາວ 669 ກິໂລແມັດ, ສາມາດໃຊ້ເວລາໄປທາງລົດໃນໄລຍະເວລາບໍ່ເຖິງ 6 ຊົ່ວໂມງ, ຖ້າທຽບໃສ່ເສັ້ນທາງເດີມ M10 ໃຊ້ເວລາແລ່ນລົດ 10 ຊົ່ວໂມງ.